ໂຄດງາມເລີຍ. ໂອເຄ ພີ່ນ້ອງ ເປີດພາບມາເນາະ ຕອນນີ້ບ່າວຝົນກໍຢູ່ບ້ານທົ່ງຫວາຍຄືເກົ່າພີ່ນ້ອງເນາະ ບໍ່ໄດ້ໄປທາງໃດ ພໍດີມາຊ່ອຍທາງພີ່ນ້ອງເພິ່ນມາຖົມດິນເຮືອນເນາະ ດິນເຂົ້າເຮືອນນະພີ່ນ້ອງເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ພາຍໃນ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ພໍດີມື້ນີ້ເປີດພາບມາກະໂທລະສັບໃໝ່ເນາະ ໂທລະສັບແມ່ໆເພິ່ນຝາກມາແຕ່ຝັ່ງໄທພຸ້ນແຫຼະ ແມ່ຮັກບ່າວຝົນເນາະ. ພໍດີມາຖ່າຍຄລິບ ຄລິບແລກເນາະ ຂອງບ່າວຝົນ. ກ່ອນອື່ນໝົດບ່າວຝົນກໍຂອບໃຈເນາະ ທາງແມ່ໆເພິ່ນທີ່ວ່າໄດ້ຊື້ໂທລະສັບໃຫ້ບ່າວຝົນ ຫຼືວ່າໄດ້ມາເຊີໄພວັນເກີດໃຫ້ບ່າວຝົນເນາະ. ບ່າວຝົນຂໍຂອບໃຈ ຂໍອວຍພອນໃຫ້ແມ່ໆເບິດທຸກຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ໃຫ້ລ່ຳໆລວຍໆ ສາທຸ ຂອບໃຈເດີແມ່ເດີ. ໂອເຄ ດຽວບ່າວຝົນຊິຖ່າຍພາບບັນຍາກາດເນາະ ການເຮັດວຽກຢູ່ນີ້ແຫຼະ. ດຽວບ່າວຝົນຊິຖ່າຍບັນຍາກາດ ເພິ່ນເຮັດແນວໃດ ເອົາດິນເຂົ້າເຮືອນແນວໃດເນາະ. ດຽວບ່າວຝົນກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ. ໂອເຄ ໄປເບິ່ງໄປຊົມນຳກັນນະພີ່ນ້ອງເນາະ. ສະບາຍດີລູກພີ່. ວິວເນາະພີ່ນ້ອງເນາະ ໂຄດງາມເລີຍ. ປາໂທ້ ຖືວ່າຫຼັງນີ້ກັບຫຼັງສຸດທ້າຍ ຫຼືວ່າຢູ່ເທິງພູ. ທາງນີ້ກໍຂຸດ ທາງນີ້ກໍຂຸດ ເອົາດິນເຂົ້າເຮືອນ. ມີແຕ່ຍາດຕິພີ່ນ້ອງເນາະມາຊ່ອຍ ແຕ່ວ່າບ່າວຝົນບໍ່ໄດ້ຊ່ອຍ ແຕ່ບ່າວຝົນມາຖ່າຍຄລິບຊື່. ປາໂທ້ ຄັ້ງແລກຂອງບ່າວຝົນເນາະ ທີ່ວ່າຂຶ້ນມານີ້ ປົກກະຕິກໍບໍ່ເຫັນວິວນີ້. ເອົາ ເຮັດ ຈະໄດ້ປ່ຽນກັນ. ນ້ອງໃສ່ເທືອງເຮັດ ເອົາ. ຮ່ວມແຮງຮ່ວມໃຈເນາະພີ່ນ້ອງເນາະ ຫຼັກໆກໍຄືຮ່ວມແຮງ. ສາມເຕັມອັນນີ້. ສະບາຍດີເດີ. ພໍດີເບິດມື້ ມື້ນີ້ໜ້າຈະບໍ່ເຕັມ. ເບິດມື້ກໍບໍ່ເຕັມ. ນີ້ບໍ່ຊ່າງ? ເຈົ້າບໍ່ຊ່າງ? ຊ່າງເຮືອນເຈົ້າບໍ່? ຊ່າງອີໝໍອີນີ້ ບໍ່ ຄິດວ່າປ່ຽນ. ຊ່າງບໍ່ມີ. ຊ່າງຢູ່ເຮືອນ ຊ່າງເຮັດເຮືອນ ບໍ່ແມ່ນຊ່າງຖົມດິນ. ນ້ຳມັນໃຫ້ເຂີຍກໍຕັດ ກໍທີ່ວ່າເປັນນີ້ ເອົາໄປ. ໃຊ່ເຈົ້າຂອງເຮືອນ ສະບາຍດີເບິ່ງ ສະບາຍດີ. ອັນນີ້ກໍຄື ຊິວ່າແນວໃດ ນ້າສາວບໍ່ ອາບໍ່ ອາຂອງນ້ອງອີ່ຫຍັງລະ ນ້ອງອີ່ຫຍັງລະ ລູກສວດຫັ້ນນະເນາະ ໂຕເພິ່ນຊ່ອຍເຫຼືອຫັ້ນນະ. ສວດ. ແນວໃດເອື້ອຍສວດ? ບໍ່ ລູກເພິ່ນຫັ້ນນະ ຊື່ຫຍັງລະ? ນ້ອງຊາຍ. ເອີ ນ້ອງຊາຍ ນ້ອງຊາຍ ເຈົ້າເອີ້ນແນວໃດນ້ອງຊາຍ? ຫຼານ ຫຼານ ສະແດງວ່ານ້າສາວບໍ່? ແມ່ນ ນ້າສາວບໍ່ ກໍອາ ປະມານນີ້ແຫຼະ. ກໍຄືນ້າສາວຂອງນ້ອງຊາຍເນາະ ທີ່ວ່າຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນກໍເຄີຍຊ່ອຍເຫຼືອ ແຕ່ປັດຈຸບັນນີ້ເຮືອນແລ້ວແຫຼະນ້ອງຊາຍ. ອັນນີ້ເປັນນ້າສາວເພິ່ນ ບໍ່ແລ້ວ ທຸກຍາກຄືກັນເນາະ. ແມ່ນ. ເຮືອນອັນນີ້ກໍແມ່ນ 2-3 ປີແລ້ວ ຍັງບໍ່ແລ້ວ ກຳລັງຕັ້ງເສົານະພີ່ນ້ອງເນາະ. 3 ປີໄດ້ແລ້ວບໍ່? 3 ປີ 3 ປີແລ້ວ ກຳລັງໄດ້ສ່ຳນີ້ເນາະ. ປະມານນີ້ແຫຼະ ກຳລັງຕັ້ງເສົາ ອີກ 4 ປີໜ້າຈະແລ້ວຢູ່ ແລ້ວຢູ່ບໍ່ 4 ປີ? ເທື່ອກໍ 5 ປີ. ບໍ່ຮູ້ຄືກັນ. ໃສລູກສາວເຈົ້າ? ໂອ້ ພຸ້ນບໍ່? ແມ່ນ. ສາວ 50 ປີ ແມ່ອາຍຸ 12 ປີ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ບາງເທື່ອ FC ເພິ່ນຢາກຮູ້. ຊື່ໄຊ. ຊື່ໄຊ. ແມ່ນ. ລູກຈັກຄົນ? ສີ່ຄົນ. ສີ່ຄົນ ຜູ້ຊາຍຜູ້ຍິງ? ຜູ້ຊາຍສາມ ເອີ ຜູ້ຊາຍໜຶ່ງ ຜູ້ຍິງສາມ. ຜົວເດ້? ບໍ່ມີ. ອ້າວ ໄປໃສລະ? ຕາຍ. ເອີ ຜົວຕາຍລະ ກໍຄືບ່າວຝົນກໍພໍຮູ້ຢູ່ເນາະ ພີ່ນ້ອງເນາະ ແຕ່ວ່າຜົວເພິ່ນໄດ້ຈາກໄປປະມານ 5-6 ປີ 5-6 ປີແລ້ວເນາະ. ໂດຍ. ຄັນເວົ້າໄປຢ້ານມັນຊ້ຳເຕີມຈິດໃຈເອື້ອຍເພິ່ນ ກໍບ່າວຝົນກໍຊິເລົ່າຄ່າວໆເນາະ ກໍຄືຜົວເພິ່ນຂ້າຕົວຕາຍງ່າຍໆເນາະ ແຕ່ວ່າມັນຜ່ານໄປດົນລະ ບໍ່ໄດ້ຄິດຕິ ໝາຍຄືວ່າຊິໄຫ້ ບັດນີ້ຖາມ ໂອເຄ ເຮັດວຽກ ເຮັດວຽກຊະ ຊິໄປຫາລູກສາວເພິ່ນ. ນ້ອງ ສະບາຍດີ ສະບາຍ ສະບາຍດີ ມາຊ່ອຍເນາະ ຄອບຄົວໜຶ່ງສອງຄົນ ຄອບຄົວບາງຄົນ ນີ້ເນາະ ລູກສາວເຈົ້າຂອງເຮືອນ ສະບາຍດີປະ ສະບາຍດີ ສະບາຍດີ. ເຈົ້າຊື່ຫຍັງ? ເອົ້າ ຊື່ຫຍັງເຈົ້າ? ບໍ່ ຮະ ຊື່ຫຍັງເຈົ້າ? ເຈົ້າບອກຊື່ ເອີ ປານໃດ ຕາຍແລ້ວ ເຈົ້າຂອງເຮືອນນັ້ນນີ້ເນາະ. ສາວດຳ ໄດ້ຊາວກອມມາຍິງ ໄດ້ຊາວກອມມາຍິງກໍ ເອົາຖືລະພີ່ ດຽວໄປ ແວ່ນໄທດິນໄມ ໄປເປັນ ແວ່ນໄທດິນໄມ. ວຽກກ່ອນ ນັ້ນເພິ່ນວ່າບໍ່ຊ່ອຍ. Bek. Ih wa tang tha pak. ແກງແຮນເນາະ ບໍ່ໄດ້ບໍ່ 2 ລ້ານ ຈ້າງເສຍຫຍ້າ 2 ລ້ານ ເຫຼືອອີກເງິນ ມາແຕ່ງກັນເຖາະ ງ່າຍແສນປາຍ ຈ້າງ ຕ່ຳໆ ລະແສນຫ້າ ພໍດີ 200,000. ສຳເລັດ ຍາມອາຈານ ແມ່ນຕັກວຽກ ສະບາຍດີບ່າວຝົນ. ໂດຍ ສະບາຍດີ. ທຳງານເນາະ ເຮັດ ເຂົາເຮັດ ສະບາຍດີ. ສະບາຍດີ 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 ກຸນບາດ. ບາດເລີຍບໍ່? ໄປຊື້ເປັບຊີໄປ. ເມື່ອຍບໍ່ ບ່າວຝົນ? ໄປຊື້ເປັບຊີ ມີລົດບໍ່? ຢືມລົດໄປ ເອົາໄປຊື້ມາກ່ອນເນາະ. ມາມ່າເປັບຊີ ຕາມແມ່ກັນ ເປັບຊີມາແพ็ກ ໄດ້ເປັບຊີປ່ອນ ນີ້ຈ້າ ສີແພັກປົນກັນເດີ ໂດຍ ປົນສະຫຼັບສີກ່ອນ ໄປ. ພໍດີໃຫ້ນ້ອງຊາຍເພິ່ນໄປຊື້ເປັບຊີເນາະ ໃຫ້ນີ້ແຫຼະ ເພິ່ນມາຊ່ອຍກິນ. ຮະ ມາ ມາ ກໍຄຳໃຫ້ກັບຄົນດາ ເຢີ. ເອົາລູກພີ່ ຕື່ມ. ໄປ ໄປໄວເດີ. ໄປຊື້ນ້ຳກ່ອນ. ເປັນລະນາດເນາະ ບໍ່ຄົບ. ໂອເຄ ມາຕໍ່ອີກ. ໃຊ້ເປັບຊີຊື່ໆ ໄປແຈກຕິ ແຈກກຸ່ມຜູ້ ແຈກຫຍັງ ເອົາແຈກຫຍັງນຳກັນ ລະລາຍເບິດເລີຍ. ໃຫ້ລູກພີ່ແຈກໄປ. ເອົາໄປເບິດເລີຍ. ບໍ່ເອົານຳເປັບຊີ ຜູ້ຍິງເອົາອັນນ້ຳແດງ ນ້ຳສົ້ມ. ມືກ້ອງນຳມັນໄປ ໄປແຈກ ຖາມໃຜຊິກິນ. ເດີ ເດີ ໃຜຢາກກິນເດີ ນ້ຳສົ້ມ ໃຜຊິກິນນ້ຳສົ້ມ ໃຜຊິກິນນ້ຳແດງ. ໂພ້ນ ລູກພີ່ ໄປແຈກ. ນ້ອງໄປຖ່າຍກະຖ່າຍມາໃນສຸປະຈັນ ໂອ້ຍ ໂພ້ນ ລັອກໜຶ່ງ. ໂຕ້ຍອັນນະ ມັນໄປຖ່າຍໃຫ້. ກິນມາສອງນີ້ ໃຈເດີ ຄືສອງ ເອົາມາຊ່ວຍເຫຼືອເພື່ອຊາດໃຫ້ ເພື່ອຊາດບໍ່? ເດ້ ນ້ຳກ້ອນ ບໍ່ກິນບໍ່ນ້ຳກ້ອນ? ແມ່ເຖົ້າ ນ້ຳກ້ອນ ປາດມາຕິດຕໍ່ເຮົາໃສ່ນ້ຳກ້ອນ ຕັກເອົາເດ້. ບ່າວຝົນມາຊ່ວຍວຽກນະພີ່ນ້ອງ. ເອົາເບິ່ງບ່າວຝົນ ເຮັດວຽກແຕ່ຕອນຖ່າຍ ຖ່າຍແລ້ວພັກ ຖ່າຍແລ້ວ ແລ້ວເມືອນອນ. ເມື່ອຍບໍ່ ບ່າວຝົນ? ບໍ່ ບໍ່ເມື່ອຍ. ບໍ່ ບໍ່ເມື່ອຍກໍບໍ່ກິນເປັບຊີ. ເຮັດວຽກເນາະພວກນີ້ ເມນູຫຼາຍ. ເມື່ອຍແລ້ວກິນເປັບຊີເດີ ເປັບຊີ. ຕອກເຮັດດັງ. ເຈົ້າຂອງເຮືອນນະ. ມີຈອກບໍ່? ຈອກຢູ່. ໂອເຄພີ່ນ້ອງ ກໍປະມານນີ້ເນາະ ພາບລວມມື້ນີ້ເນາະ ທີ່ບ່າວຝົນ ມານີ້ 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 ບໍ່ຊອກ ພາບລວມມື້ນີ້ເນາະ ກໍປະມານນີ້ ມາຊ່ອຍວຽກເພິ່ນ ແຕ່ວ່າຕອນນີ້ຍັງບໍ່ທັນແລ້ວເນາະ ແລ້ວກໍບ່າວຝົນກໍຊິຈົບຄລິບ ເພາະມັນຍືດມັນຍາວ ແລ້ວກໍຊິຊ່ອຍວຽກຕໍ່ເນາະພີ່ນ້ອງເນາະ. ໂອເຄ ກ່ອນອື່ນໝົດ ບ່າວຝົນກໍຂໍຂອບໃຈຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາເນາະ ສາທຸ. ໂອເຄພີ່ນ້ອງ ດຽວບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.